ໂຕເຈຍ ຫຼືວ່າຄ້າງຄາວ ຫຼືວ່າແມງໂຄວິດ-19 ບິນໄປບິນມາເຕັມເລີຍ. ສະບາຍດີປີໃໝ່ເດີທຸກຄົນ, ມື້ນີ້ເລີກງາມຍາມດີ ພາທຸກຄົນມາຫຼິ້ນວັດ ວັດຖ້ຳ ເປັນວັດທີ່ວ່າຢູ່ໃນປ່າເລີຍ, ບັນຍາກາດຮົ່ມລື່ນແຮງເດ້. ແບບຢູ່ພາຍໃນວັດກໍຈະມີຕົ້ນໂພໃຫຍ່ໆແບບນີ້ເລີຍ, ຕົ້ນໂພ ແລ້ວກະເດ້ ເປັນປະມານນີ້ເລີຍ. ຊື່ວັດຫັ້ນລະແມ່ນ ວັດຖ້ຳອຸຕຸມຄຳ ສ້າງຕັ້ງຂຶ້ນ ພ.ສ. 2486 ປັດຈຸບັນນີ້ແມ່ນ ພ.ສ. 2568 ລວມໆກະໄດ້ 80 ປາຍປີ. ວັດນີ້ນຳພາສ້າງໂດຍສາທຸພໍ່ບົວ ເຊິ່ງວ່າຢູ່ເທິງເພິ່ນກໍມີການເຮັດເປັນຮູບປັ້ນອັນຈຳລອງຂອງສາທຸພໍ່ບົວໄວ້ນຳ. ເຮົາຈະພາທຸກຄົນຂຶ້ນໄປເບິ່ງເທິງພຸ້ນ, ພາຍໃນວັດກໍຈະມີທາງຂຶ້ນໄປ. ເຂົາເຈົ້າ ສົມທີ່ວ່າເອີ້ນວ່າວັດຖ້ຳຫັ້ນແຫຼະ ເພາະວ່າທາງເຂົ້າໄປກໍແບບເປັນຖ້ຳ ເປັນແບບນີ້ຫັ້ນນະ. ສະຖານທີ່ແຫ່ງນີ້ແມ່ນຢູ່ເມືອງຊຽງຮ່ອນ ແຂວງໄຊຍະບູລີເດີທຸກຄົນ. ປາດ ເຂົ້າມາແລ້ວຮູ້ສຶກຮົ່ມລື່ນແຮງ. ທາງຂຶ້ນໄປວັດຖ້ຳກໍຈະເປັນປະມານນີ້ເລີຍ. ປາດ ແບບວ່າມັນມີຕົ້ນໄມ້ຫຼາຍນະ ແລ້ວຕົ້ນໄມ້ນີ້ກໍຄືແບບຈະຫຼາຍໆໆ ເປັນ 100 ປີພຸ້ນລະຕິເນາະ ເປັນ 100 200 ປີພຸ້ນລະ. ລະຫວ່າງທາງກໍຈະມີຕົ້ນຈຳປາເຕັມເລີຍ, ຕົ້ນດອກຈຳປາທີ່ແບບຄືຈະຫຼາຍເປັນ 100 ປີແລ້ວແຫຼະ, ບໍ່ຊັ້ນຄືຈະບໍ່ຕົ້ນແບບນີ້ເດ້. ເປັນ 100 200 ປີແລ້ວ ກໍມີດອກຈຳປາເຕັມນີ້ເລີຍ. ໂອ້ ວ້າວ ດົງດອກຈຳປາຢູ່ນີ້ ເທິງວັດ. ແມ່ ອັນນີ້ແມ່ນມີຄົນປູກ ຫຼືວ່າແບບເກີດເອງ? ແຕ່ກ່ອນເຂົາກໍຄືປູກ ເນາະ ແຕ່ວ່າແມ່ອັນໃຫຍ່ມາເຖົ້າມາກໍຕື່ນທັນຕື່ນກິນນະ ຢູ່ມຸມນັ້ນໄດ້ຄັກໆ ແທ້ ຂຶ້ນມາພຸ້ນກໍໄດ້. ດຽວລອງໄປເບິ່ງ ແມ່ວ່າຂຶ້ນໄປໄດ້ວ່າຊັ້ນ. ດຽວເຮົາກໍຈະຂຶ້ນມາ. ວ້າວ ຄືຈະແມ່ນສະໄໝແຕ່ກ່ອນແຕ່ກີ້ ແບບຜູ້ເຖົ້າຜູ້ແກ່ເພິ່ນປູກປະໄວ້ຫັ້ນນະ ລະຈົນມາຮອດສະໄໝນີ້ກໍຍັງມີຢູ່. ອໍ ຢູ່ນີ້ມີທາດແມ່ ຢູ່ນີ້ມີທາດ ເພາະວ່າອັນຮອດມື້ປີໃໝ່ລະເດ້ ກໍຈະມີຊາວພຸດທັງຫຼາຍມາສົງນ້ຳພະ ມາກາບໄຫວ້ບູຊາຊີ້ນະ. ປາດ ຕົ້ນດອກຈຳປາ ຮາກແບບ ຄືອີແກ່ຫຼາຍປີສຸດແລ້ວແຫຼະ ພີ້ເປັນດົງແບບນີ້ເລີຍ. ອໍ ພໍລົງໄປເລັງໄປລຸ່ມພຸ້ນ ປາດ ປາດ ພໍລຸກຍັງບໍ່ເມົາເລີຍ. ປາດ ມັນໄດ້ລຳໄດ້ມາພໍທີ່ນີ້ໄດ້ພໍກະ ນັ້ນຂຶ້ນມາທາງອັນທາດດູພໍ່ເຖົ້າກໍຂຶ້ນມາໄດ້. ປາດ ເຂົາເຮັດຈັ່ງໃດແບບມາເຈີສະຖານທີ່ນີ້ເນາະ. ອັນນີ້ຄືດອກຈຳປາ ດອກຈຳປາ ທາດນີ້ ເຕັມເລີຍ ແລ້ວດອກງາມໆອີກເນາະ ແບບເບິ່ງໃຫ້ດອກກຳລັງແບບບານງາມຊີ້ນະ. ອັນນີ້ເພິ່ນເຮັດເພິ່ນສ້າງແມ່ໆ ທີ່ລະອ່ອນມັນກໍຫັ້ນ ດອກຈຳປາ ດອກເຕັມເລີຍ. ນີ້ ເບິ່ງອັນ ເຮັດທາດນີ້ກໍແມ່ນ ແມ່ຍັງໄດ້ຂຶ້ນມານີ້ສັກກຳຕົວເດ້ ມື້ອັນນີ້ກໍ ຕອນສະໄໝແມ່ນັ້ນນີ້ເຂົາກໍເຮັດແລ້ວລະແມ່ນບໍ່? ເຫຼັກເສັ້ນສະໄໝແຕ່ກີ້ຈະເປັນເສັ້ນນ້ອຍໆແບບນີ້ນະ ເຫຼັກເສັ້ນສະໄໝແຕ່ກີ້. ພຸ້ນ ຕົ້ນໄມ້ໃຫຍ່ໆຫັ້ນນະ. ແລ້ວເຮົາກະຂໍອະນຸຍາດເພິ່ນເອົາດອກຈຳປາມາເໜັບຫູ ເພື່ອເປັນສິລິມົງຄົນ ເພາະວ່າດົງດອກຈຳປາ ອັດສະຈັນໃຈແຮງທຸກຄົນ ແບບປະຫວັດສາດອະເນາະ ມັນມີມາຍາວນານແລ້ວນະ ແລ້ວຮູ້ສຶກໂຊກດີເລີຍທີ່ວ່າມື້ໜຶ່ງເຮົາໄດ້ແບບໄດ້ມາເຫັນແບບນີ້ ແລ້ວກະໄດ້ມາຟັງຜູ້ເຖົ້າຜູ້ແກ່ເພິ່ນເລົ່າຫັ້ນນະ. ດຽວເຮົາໄປກັນຕໍ່ ຍັງມີຫຼາຍມຸມຢູ່. ວັດຖ້ຳແລ້ວນີ້ ໃນຖ້ຳກໍຈະເປັນແບບນີ້ເລີຍທຸກຄົນ ທາງເຂົ້າໄປຈະມືດໆ. ອັນນັ້ນແມ່ນຂີ້ເຈຍນະ ແຕ່ອັນທີ່ເຫັນເປັນດຳໆ ເປັນແບບນີ້ນະ ມັນຈະແມ່ນຂີ້ເຈຍເດີທຸກຄົນ. ເຈຍທີ່ອັນເປັນອັນນັ້ນຫັ້ນນະ ແມ່ນບໍ່? ອັນໂຄວິດຫັ້ນແມ່ນບໍ່? ປາດ ເຂົ້າໄປໄດ້ຫວາ? ດຽວເຮົາເຂົ້າໄປເບິ່ງທາງໃນ. ວ້າວ ຈະເປັນຂີ້ເຈຍເຕັມເລີຍທຸກຄົນ ແລ້ວກະຈະເປັນອັນ ມີພະເຈົ້າເນາະ ຕັ້ງຢູ່. ໂອ້ ອັນນັ້ນແມ່ນບໍ່ເຈຍ? ໂອ້ຍ ຫັ້ນນະ ເຈຍບິນໄປບິນມາເຕັມເລີຍ. ເຂົາລົງໄປລຸ່ມເພິ່ນເປັນຖ້ຳ ລົງໄປ ເຮົາຍ່າງໄປຫັ້ນໄດ້ບໍ່? ໄດ້. ໂອ້ຍ ມີເຈຍໂຕເປັນໆໃຫ້ເບິ່ງນຳທຸກຄົນ. ເຂົາລົງໄປ ລົງຖ້ຳ ສ່ອງເບິ່ງເຈຍນະ ເຫັນບໍ່ ເຫັນບໍ່? ເຈ້ຍ ຫຼືວ່າຄ້າງຄາວທີ່ວ່າໂຄວິດ-19 ກຳເນີດມາຈາກສັດຊະນິດນີ້ຫັ້ນນະ ມັນຈະມັກຢູ່ຖ້ຳ ຢູ່ບ່ອນມືດໆແບບນີ້ເລີຍ. ແລ້ວກໍຈະມີຮູບປັ້ນຊ້າງຢູ່ນີ້ນຳ ທາງໄປ. ອໍ ແລ້ວເຮົາກໍເຫັນຕົ້ນໝາກຝາງຢູ່ນີ້ນຳ ໝາກເຕັມເລີຍເດ້. ໝາກຝາງ ໝາກຝາງຕົ້ນໃຫຍ່ໆ ຄືຈະແມ່ນຫຼາຍປີແລ້ວ ລູກບໍ່ໃຫຍ່ປານໃດ ແຕ່ລູກດົກແຮງເຕັມຕົ້ນເລີຍ. ປາດ ຕົ້ນໝາກຝາງເດ້ນີ້ນະ. ບ່ອນນີ້ແມ່ນບ່ອນສ່ຽງໂຊກ. ນີ້ທາງເຂົ້າຖ້ຳອີກທາງໜຶ່ງ. ທາງເຂົ້າຖ້ຳ. ດຽວຂໍອະນຸຍາດໄຫວ້ພະກ່ອນເດີ. ຕອນນີ້ເຮົາກໍຂຶ້ນມາຢູ່ອີກຈຸດໜຶ່ງ ເຊິ່ງວ່າທາງເທິງຫັ້ນ ເທິງຫັ້ນກໍແມ່ນຮູບປັ້ນຂອງພະເຈົ້າບົວ ພະເຈົ້າບົວ ຫຼືວ່າປູ່ບົວ ສາທຸພໍ່ບົວ ອໍ ສາທຸພໍ່ບົວ ຂໍອະໄພ ເປັນຮູບປັ້ນອັນຂອງອັນສາທຸພໍ່ບົວຢູ່ເທິງຫັ້ນ. ດຽວເຮົາຂຶ້ນໄປເບິ່ງນຳກັນ. ສາທຸພໍ່ບົວແມ່ນຜູ້ນຳພາກໍ່ສ້າງວັດແຫ່ງນີ້ ແບບທີ່ນ້ອຍໄດ້ເວົ້າໄປໃນຕົ້ນຄລິບນັ້ນແຫຼະທຸກຄົນ. ຂຶ້ນມາກໍຈະເປັນແບບນີ້ເລີຍ. ອັນນີ້ສາທຸພໍ່ບົວ. ເອົາ ບັດນີ້ນະ ລົງຄ່ອຍໆເດີ ຂາສັ່ນເລີຍ. ຖືວ່າວັດນີ້ກໍມີຫຼາຍບ່ອນໃຫ້ເຮົາມາກາບໄຫວ້ບູຊາຢູ່. ອັນນີ້ກໍຈະເປັນຮູບປັ້ນພະເຈົ້າໃຫຍ່ໆຢູ່ນີ້ນຳ ແລ້ວກໍອ້ອມຮອບໂດຍບັນຍາກາດທີ່ແບບເປັນປ່າແບບນີ້ເລີຍ. ເປັນທາງຂຶ້ນມາ ຕົ້ນໄມ້ກໍໃຫຍ່ໆ. ມາເຈີຮູບປັ້ນພະເຈົ້າຢູ່ນີ້ ຮູ້ສຶກປະທັບໃຈແຮງທຸກຄົນ ໄດ້ມາວັດນີ້ ແບບບັນຍາກາດລົມລື່ນ. ເຂົ້າໃຈຄຳວ່າວັດແລ້ວ ເວລາເຮົາມາ ເຮົາຕ້ອງຮູ້ສຶກລົມລື່ນຢູ່ແລ້ວແມ່ນບໍ່? ແຕ່ວັດນີ້ຄືລົມລື່ນຂຶ້ນໄປອີກລະດັບໜຶ່ງຫັ້ນນະ. ສັງເກດເບິ່ງ ສົມທີ່ເພິ່ນເອີ້ນວ່າວັດຖ້ຳ ເພາະວ່າຢູ່ຖ້ຳ ແລ້ວກະມີຕົ້ນໄມ້ແບບມີຕຳນານ. ຖ້າມີໂອກາດ ນ້ອຍຄິດວ່ານ້ອຍຈະກັບມາອີກແນ່ນອນ ເພື່ອເທື່ອໜ້າເນາະ ພາພໍ່ພາແມ່ມານຳຫັ້ນ. ແລ້ວກະຢູ່ລຸ່ມພີ້ ທາງຂຶ້ນອີກທາງໜຶ່ງ ກະຈະມີຮູບປັ້ນຊ້າງຢູ່ນີ້ໃຫຍ່ໆເລີຍ ເປັນສັນຍະລັກຂອງແຂວງໄຊຍະບູລີເລີຍ ເວົ້າຮອດຊ້າງນີ້ນະ ງາມ. ແຕ່ອີກສິ່ງໜຶ່ງທີ່ວ່າເຮັດໃຫ້ນ້ອຍຮູ້ສຶກປະທັບໃຈ ແລະກະອັດສະຈັນໃຈ ນອກຈາກທີ່ວັດຖ້ຳທີ່ເຮົາຂຶ້ນໄປແຕ່ກີ້ເນາະ ກະຈະເປັນບັນຍາກາດສິ່ງແວດລ້ອມລອບໆຂອງວັດຫັ້ນນະ. ຍອມຮັບເລີຍວ່າເພິ່ນຮັກສາໄດ້ອີ່ຫຼີທຸກຄົນ ມີແຕ່ຕົ້ນໄມ້ໃຫຍ່ໆເຕັມໄປໝົດເລີຍ ແບບ ເຮີ້ຍ ເຮັດໃຫ້ເຮົາຮູ້ສຶກວ່າອັນນີ້ມັນຄືທຳມະຊາດແທ້ໆນະ. ເດ້ ເພິ່ນຈະມີແຕ່ຕົ້ນໄມ້ເລີຍ ແລ້ວກະຕົ້ນໄມ້ນີ້ບໍ່ແມ່ນຕົ້ນໄມ້ນ້ອຍໆເດ້ທຸກຄົນ ເປັນຕົ້ນໄມ້ໃຫຍ່ທີ່ແບບວ່າ ຄິດວ່າຫຼາຍປີແລ້ວແຫຼະ ເຜີໆຮອດເປັນ 100 ປີພຸ້ນນະ. ເບິ່ງແມ ຄືຕົ້ນນັ້ນຊີ້ນະ ເດ້ ໜ້າຈະແບບມີອາຍຸແບບເປັນ 100 ປີແລ້ວອະ. ແລ້ວກະຢູ່ທາງຫຼັງນ້ອຍນີ້ກໍເປັນຕົ້ນໂພຕົ້ນໄຮອີກຕົ້ນໜຶ່ງ. ນີ້ແຫຼະ ທັງໝົດນີ້ກໍເປັນຄລິບທ່ຽວວັດຖ້ຳທີ່ນ້ອຍນຳມາຝາກທຸກຄົນ. ຫວັງວ່າຈະມັກເດີ. ໃຜໄດ້ກາຍໄປກາຍມາທາງນີ້ກະຢ່າລືມມາກາບໄຫວ້ບູຊາຢູ່ວັດແຫ່ງນີ້ແດ່ເດີ. ວັດຖ້ຳອຸຕຸມຄຳ ຢູ່ເມືອງຊຽງຮ່ອນ ແຂວງໄຊຍະບູລີ.